ອ້າວ ຊອຍຕົວນັ້ນມັນຄືຊື່ພີ້ຊະເຮີ້ຍ ເວົ້າແລ້ວກໍໄດ້. ດິນມັນອຽງ ດິນມັນອຽງ. ເອີ ຕ້ອງໂຄ້ງມານີ້. ມັນຊື່ຄືຕົວນີ້. ອໍ ດິນມັນອຽງ ຕົວນັ້ນມັນກໍອຽງຄືກັນ ມັນອຽງແບບວ່າ ແບບວ່າຕ້ອງແນພີ້ໄປພຸ້ນແບບນີ້ບໍ່? ເນາະ ຕົວນັ້ນນະ ຫຼັກໂຄດສູງບໍ່? ເພາະວ່າທາງເພິ່ນກໍຈົ່ງໄວ້. ຕົວນີ້ຕ້ອງບອກ ຕ້ອງນຳເດີ ຕ້ອງແນຂຶ້ນໄປພີ້ເນາະ. ຕົວນີ້ເຮົາເອົາອອກເນາະ ຊ່າງແກ້ວເນາະ ເອົາອອກແລ້ວບາດນີ້ ມັນມີແລ້ວ ມັນຢູ່ແລ້ວ ມັນມີ ບາດນີ້ນະ ທາງແຕ່ເຮົານະຊ່ອຍກັນ ອັນນ່າ ຂົນຂີ້ດິນ ບໍ່ແລ້ວ ມື້ອື່ນໄດ້ກ້ອຍຊິເທພື້ນ. ພໍດີເລີຍເນາະ. ນັ້ນ ເກືອບໝົດແລ້ວ. ໂອ້ ຊິເທ ພໍດີແລ້ວ ຊິເທພື້ນ. ເອີ ຂຸດມາຕິ ບໍ່ໃຫ້ຊ່ອຍບໍ່? ເອີ ເຮີ້ຍ ໄວ້ລຸງເອີຍ ຄັນຊ່ອຍກໍຊ່ອຍຈຸເທົ່ານັ້ນແຫຼະ. ຊ່ອຍຈຸ. ເອົາແລ້ວ ຄືວ່າແນວນັ້ນບາດນີ້. ເອົາ ກໍວ່າຢາກ ຊ່ອຍຈຸແມ່ນຂະໜູນບໍ່? ເຫັດປວກກໍໄດ້. ເຫັດປວກມັນແຮງແພງເນາະ ພໍ່ລູກແພດ. ແພງກວ່າ ເຫັດປວກ ຫາຊື້ປວກ ຫາຊື້ຊີ້ນດີກວ່າເດ້ເນາະ. ແມ່ນ. ແຕ່ວ່າມັນຕຳກັບລາວຫົວໂຕສູງນັ້ນເລີຍບໍ່ ເບົານີ້ ແດນເຮົາຫັ້ນນະ. ແມ່ນ ມັນມີ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ນີ້ພີ່ນ້ອງເອີຍ ເຊິ່ງເປີດພາບຂຶ້ນກໍທາງທີມງານຊ່າງເພິ່ນໄດ້ເກັບງານເປັນທີ່ຮຽບຮ້ອຍ ບາດ ຊ່າງສົງບໍ່? ຊ່າງສົງ. ອໍ ຄັກບໍ່ ຫ້ອງນ້ຳນີ້ເຢັນຈ້ວຍເຂົ້າໄປ. ອັນນີ້ເພິ່ນຈຶ່ງເອີ້ນວ່າຫ້ອງນ້ຳ ພີ່ນ້ອງເອີຍ. ຄັກໆໆໆ ນ້ຳ ໂອ້ ນ້ຳອອກຫຼາຍ. ນ້ອງບອຍບໍ່ຍວກຫິ້ວເຂົ້າ ຕື່ນແຕ່ເຊົ້າ ຕອນເຊົ້າແຕ່ລະມື້. ເວລາອ້າຍໆມາ ເອົ້າ ຕົກໃຈເດ້ ສຽງດັງກະຕຶກນຶກນອງຢູ່. ໂອ້ຍ ພີ່ນ້ອງເອີຍ ເອົ້າ ທາງນັ້ນເຮັດຫຍັງນະ? ເກັບງານ ຕຽມໃສ່ປາກເປັດ. ປາກເປັດ ຜູ້ນັ້ນເພິ່ນຮ້ອງຫູກະຕ່າຍ ຜູ້ໜຶ່ງເພິ່ນຮ້ອງຫູ ຫູຊ້າງ ຊ້າງເນາະ. ໃຜຮ້ອງຫູຊ້າງ? ອາເປະຮ້ອງຫູຊ້າງ ຫູຊ້າງແລ້ວມັນໃຫຍ່. ອໍ ຄັນວ່າປາກເປັດກໍໄປທອດ. ບໍ່ໄດ້ບຸນບໍ່? ບັງຄັບເຂົາເລີຍ. ໄຜເຂົາຖອດລະ ໄຜເກັບລະ. ອໍ ໂຕມັນກໍ ເປະເຮັດໃສ່ຂ້ອຍໂພດ ຂາດ ທະລະມານຂ້ອຍໂພດເນາະ. ເອີ ຈັກໃຜເຮັດ ຂ້າກັນທັງອ້ອມນີ້ເນາະ ບໍ່ບອດແມ່ນ ເຮັດໄປທົ່ວເນາະ. ເອົາອອກມາເກັບເດີ ໃສ່ໄຂ່ເດີ ໃຜເຈົ້າເກັບ ກໍເມື່ອຍແລ້ວ ຫັນໂພງເບິດມືເນາະ. ແມ່ນແທ້ແຫຼະ. ບໍ່ກ້າດັງໄຟດອກ ບໍ່ສົມເລີຍ ງາມເນາະ ມັນງາມ ມັນອັນຢ້ານຄວັນຖືກເດ້. ໃຜຊິດັງກັນ ເຮືອນຂ້ອຍ ຂ້ອຍກໍບໍ່ດັງຄືກັນ. ເອີຍ ຊິໄປດັງເນາະ. ມັນເປັນຫ້ອງແລັບແນວໃດແນວໜຶ່ງເນາະ. ອໍ ເປັນຫ້ອງແລັບພຸ້ນ. ເອີ ຫ້ອງທົດລອງ ໄຟແສງສີມາ. ເອີຍ ແຕະຝາທີ່ເປີດ ເບິ່ງເງືອຕະຕຶງໆ ອະ. ໂອ້ ພີ່ນ້ອງເອີຍ ຄັບ ນີ້ ມັນຊິດັງໄຟແບບໃດ? ດັງໄຟດ້ານນັ້ນບໍ? ມັນເຮັດປະຕູບ່ອນນັ້ນ. ມັນບໍ່ໄດ້ຍ່າງຜ່ານເຮືອນຄູເນາະ ນ້ອງສົງ. ໂອ້ ຄັກໆ ເກັບງານແລ້ວພີ່ນ້ອງເອີຍ. ເອົ້າ ພັດພາບມາ ໜຸ່ມຈິດເພິ່ນໄປເຮັດຫຍັງອັນນີ້? ຕັດຄລິບບໍ່? ຕັດຄລິບພີ່ນ້ອງເອີຍເນາະ. ຕັດຄລິບ ຕັດຄລິບ. ເອົາ ຕັດຊະ ລຽບຮ້ອຍ. ຕັດພາບມາດ້ານນີ້ພີ່ນ້ອງເອີຍ. ທາງຊ່າງວຽງມຸງກັບຊ່າງກະເຕາະ ທຳໄມພວກຄຸນເຖິງເປັນຄົນເລວຂະໜາດນີ້? ຮະ? ທຳໄມພວກຄຸນເປັນຄົນເລວຂະໜາດນີ້? ເລວມາກ ເລວມາກ ພີ່ນ້ອງເອີຍ. ເວົ້າຫຍອກ FC ຈົນດ່າແລ້ວ ເວົ້າດຸທຳໄມວ່າຊັ້ນ. ແມ່ນຢູ່ໄທນີ້ປາກແຕກແລ້ວເພິ່ນວ່າ ຊ່າງເຮັດ ເວົ້າດຸໂພດເພິ່ນວ່າ. ເອົ້າ ສະບາຍດີລຸງ. ໂດຍ ຄ່ຳບໍ່ເມືອມານີ້? ເມືອແລ້ວນີ້. ເອົາແລ້ວ ເອົາ ຊິເຮັດໄດ້ ຮະ? ມື້ມາແຕ່ເຊົ້າໆເດີ. ໂອ້ຍ ຈະໄປທີ່ເຊົ້າກ່ອນກັນແລ້ວ. ມາຮັບເອົາໄວ້ເດີ. ລຸງ ລຸງ ເພິ່ນເອີ້ນຫຍັງ? ໄມ້ ໄມ້ 28. ຖືກລົດໄອ້ໂຕ້ນີ້ດຽວ ລາວໃຫ້ຊິເບີກເງິນເມືອເຮັດນຳລົດຢູ່ນີ້. ເອົາແຫຼະ ເບິ່ງ ປັດຕະຄືແຮງບາດນີ້ ມຸງແລ້ວນີ້ ພີ່ນ້ອງເອີຍ. ຄັກໆໆໆ ເບິ່ງ ຣີວິວເບິ່ງໃຫ້ມັນລອບໆ. ປາດ ຕັດພາບມາທາງໜ້າບ້ານ ປະເທນບ່າວຈ້ອຍຊະນັ່ງຢູ່. ສະບາຍດີ. ນັ່ງຢູ່ຫຍັງອັນນີ້? ນັ່ງຕັດຄລິບ. ເອົາແລ້ວ ເອົາ ຕັດມາພາບຕອນນີ້ເພິ່ນບ່າວໂອລິ Channel ຫຼືບ່າວໂອຍບໍ່ອັນນີ້? ເອົາແບບນີ້ ປ່ຽນອອກຈາກບ່າວໂອຍແລ້ວ ເອົາບ່າວນີ້ເປັນບ່າວໂອຍ ບໍ່ເອົາບໍ່? ຍັນວ່າຜູ້ນັ້ນປ່ຽນຊື່ບ່າວໂອພຸ້ນນະ ປ່ຽນໂອຍມາໃຫ້ຜູ້ນີ້ ບໍ່ໄດ້ເດ້ແບບນັ້ນເນາະ. ບໍ່ເອົາບໍ່? ບໍ່ເອົາບໍ່? ເອົາ ຮຽບຮ້ອຍແລ້ວພີ່ນ້ອງ ຮຽບຮ້ອຍລະ. ເອົາ ດຽວຂ້ອຍຊິໄປຣີວິວໃຫ້ເພິ່ນເບິ່ງເນາະ. ໄປໂລດແລ້ວ. ບອກໃຫ້ມ້າງແບບນີ້ຍັງບໍ່ໄດ້. ໂອ້ ແບບນີ້ຍັງບໍ່ແລ້ວຢູ່ບໍ່ ໂດນີ້? ຖ່າຍຄລິບກ່ອນ. ໂອ້ຍ ວ່າດອກ ບໍ່ເຮັດຫຍັງຈັກເທື່ອ. ແບບບໍ່ຈ້ອຍ? ມາ ມາ ບ່າວຈ້ອຍ ລົງມາມ້າງແບບນີ້. ບ່າວຈ້ອຍເຊົາຫຍັງ? ບ່າວຈ້ອຍ ເຊົາ ເຊົາຢ້ານໝູ່ກິນຖົ່ວດິນບໍ່? ເຊົາໝູ່ຢາກລັກກິນໃນຖົ່ວດິນຈ້ະ. ເງິນກັບ ມາເບິ່ງກ່ອນ. ນີ້ພີ່ນ້ອງເອີຍ ບ່າວຈ້ອຍນັ້ນລາວຊື້ຖົ່ວດິນມາ ແລ້ວຊວນລາວຕົ້ມ ລາວວ່າຊິເອົາເມືອປູກ ແທ້ຈິງໃຜຊິຕົ້ມ ລາວເວົ້າຊິເອົາມາປູກໃຫ້ລາວ. ນັ້ນເດ້ ແກະເບິ່ງກ່ອນພີ່ນ້ອງເອີຍ. ມັນສຸກແລ້ວນະ ມາ ໃຫ້ພໍ່ແພດຊີມ ໂອ້ ຊີມຖົ່ວດິນບ່າວຈ້ອຍ. ມັນບໍ່? ມັນ. ເບິ່ງຂ້ອຍຊີມໜ້ອຍເດີ. ຖົ່ວດິນ ບໍ່ແມ່ນມັນ. ໂອ້ ໂອ້ຍ ນີ້ເດ້ພີ່ນ້ອງ ບ່າວຈ້ອຍດຶງອອກແລ້ວ. ພໍ່ແພດ ໂດຍ ເຈົ້າຣີວິວແບບນີ້ ແຕ່ຄັນໄດຍັງຂຶ້ນແບບນີ້ ເຈົ້າວ່າຄວາມຮູ້ສຶກ ແລ້ວ ເນາະ. ແມ່ນ ເອົາໄປຂົນໄມ້ຊ່ອຍບ່າວລີກ່ອນ. ໄປ ໄປ ຊ່ອຍບ່າວລີ ຢ່າໄປຊົນ ເດັກນ້ອຍໄມ້ຊິຖືກນະ. ທີ່ໃດລະ ຈະໃຫ້ຂ້ອຍ ເຈົ້າເຮັດຫຍັງນີ້? ຂ້ອຍຊິມາຂົນເຮືອເຈົ້າ. ຈັກຊົນເຮັດພຽງ. ບໍ່ແລ້ວ ມາຂົນໄມ້ ມຸງແລ້ວບາດນີ້ພີ່ນ້ອງເອີຍ ໂພ ມາສ້າງຕໍ່ໄດ້ເຮັດແລ້ວນະ ມັນສຸດຍອດ. ຮະ? ເອົາໄປແຈມາ ຫ້ອງລະມາແລ້ວແມ່ນຊະ. ບໍ່ຈ້ອຍ ບໍ່ຈ້ອຍ ຮຽບຮ້ອຍພີ່ນ້ອງເອີຍ ມຸງຮຽບຮ້ອຍ ງາມໆໆ. ເຮັດຫຍັງ ຫ້ອງບໍ່ຈ້ອຍມາເຮັດຫຍັງດຽວນີ້? ແມ່ບໍ່ຈ້ອຍຂັບລົດ. ຫ້ອງຈ້ອຍຂັບລົດ ແມ່ນ ໃຫ້ລາວຂັບເຮັດຫຍັງດຽວນີ້? ບໍ່ແລ້ວ ລາວຊິຊື້ບໍ່? ລາວຊິຊື້. ຮະ? ບໍ່ຈ້ອຍ ມາຂັບລົດໃຫ້ເບິ່ງແດ່. ເຮົາຄືຂົນໄມ້ເຮົາໄປ ໄດ້ຢູ່ ບໍ່ດີ. ນັ້ນເດ້ ບໍ່ຈ້ອຍເວົ້າຫຍັງ? ເອົາ ຊ່າງວຽງໃຊ້ວ່າຊິເທພື້ນ ມັນມືດກ່ອນບໍ່? ຢ່າແລ້ວເນາະ ເມື່ອຍແລ້ວກໍຢ່າແລ້ວ. ຍັງໃຫ້ສັງກະສີອັນມາຄ່ຳເນາະ. ໂອ້ຍ ຢ່າເຮັດແບບນັ້ນນະ ຖົ່ວດິນຊິໝົດເດ້. ສອງຄົນນີ້ຕັ້ງພາກັນກິນຈົນໝົດ. ບໍ່ ບໍ່ ຂ້ອຍບໍ່ໄດ້ຈົກເດ້ ບໍ່ ບໍ່. ພໍກິນແດ່ດຳໃດ ກິນໄດ້ຢູ່ ວ່າເວລາຖາມວ່າ ຂ້ອຍບໍ່ໄດ້ກິນເດ້. ເອົາ ຂ້ອຍຫາກໍມາກິນດຽວນີ້ເນາະ. ນີ້ເດ້ ແຕ່ກໍ ຖົ່ວດິນ ຖາມກັນໄດ້ໄໝ? ສາກປາແກ້ວນີ້ ຖົ່ວດິນ ມັນບໍ່? ມັນແນວໃດຖົ່ວດິນ? ເບິ່ງຊິຊີມເລີຍ ບໍ່ແມ່ນຖາມກັນເນາະ. ສົມມຸດຫຼິ້ນຕະຫຼົກພີ່ນ້ອງ ເອົາ ເພື່ອເຮັດວັນເມືອໃນຖົ່ວດິນກໍໝົດ. ອ່າ ຖົ່ວດິນນະ. ເຊື່ອ ເຂົາຈ້ອຍບໍ່ຈັກເຮັດ ເຫັນໄໝ? ມັນບໍ່? ຖົ່ວດິນ ຖົ່ວດິນ ບໍ່ທັນກໍບໍ່ໄດ້ປູກຊັກ. ແລ້ວມັນຫຍັງອັນນີ້? ນາລິກາ. ບໍ່ແລ້ວ ໂມງ ຂ້ອຍຊິເວົ້າ ເຈົ້າຊິເວົ້າພາສາລາວຫຼືພາສາໄທ? ຂ້ອຍຊິເວົ້າພາສາລາວ. ເອົາ ເອົາ ມາເອົາ ມັນຫຍັງອັນນີ້? ໂມງ. ຮ້ານສ້ອມນາລິກາ. ຮ້ານແປງໂມງ. ຮ້ານໃດ? ເວົ້າຮ້ານຍັງພາສາໄທຢູ່. ຍັງເປັນພາສາໄທຢູ່. ໂອ້ຍ ພີ່ນ້ອງເອີຍ ຫຍອກພໍ່ແພດເນາະ. ງວດນີ້ວ່ານີ້ນະ ໂດຍ ເອີ ລະເບິ່ງນ້ຳກ່ອນ. ເອີຍ ເອົ້າ ແມ່ນຫຍັງ? ພຸ້ນທາງນັ້ນ. ເປັນຫຍັງ? ໄປເບິ່ງໄປ. ຄົນຫຼາຍບໍ່? ໃສ? ປຶກສາຫາລືກັນຍັງຫຼາຍແທ້ນະ. ຈັກແຫຼະ ຊ່າງເຮົາຊິກັບແລ້ວ ຊ່າງເຮົາກໍ ຊ່າງເຮົາກໍຊິກັບຄືກັນ. ກັບແລ້ວ ໄປ ໄປເບິ່ງໄປ ໄປເບິ່ງໄປ. ກັບແລ້ວພີ່ນ້ອງເອີຍ ທາງນັ້ນ. ໂອ້ຍ ຍ້ອນແສງຄືມືດ ມືດເນາະ. ແມ່ນ. ມາຖາມບ່າວແອນເນາະ. ຖາມບ່າວແອນ ຖາມບ່າວແອນ. ເປັນຫຍັງບ່າວແອນ ຈ່າຍເງິນຄ່າຊ່າງບໍ່ກີ້ນີ້? ບໍ່ຈ່າຍຊ້ຳ. ໂອ້ ເຮັດຈັ່ງໃດຄືເປັນແນວນັ້ນນີ້? ເບິດຕົ້ນເບິດໂຕຂ້ອຍເຫຼືອເທົ່ານີ້ບັດນີ້. ເບິ່ງ ຂ້ອຍຊິເອົາຄ່າຊ່າງພ້ອມໄດ້ ຂ້ອຍກໍໄດ້. ຂ້ອຍກໍຊິແວ່ ແວ່ຫຍັງ? ແວ່ເສຍຄ່າໄມ້ເຊລາຕໍ່ ມາເລີຍ ໄມ້ເຊລາມາເພີ່ມສອງຕັບເດ້. ສອງຕັບ. ໃຊ້ໃຫ້ພໍ່ແພດນະ. ໂອ້ຍ ໃຫ້ ໄດ້ໃຫ້ນ້ອງແຕງເງິນໃຫ້ພໍ່ແພດນະ 2000. ໃຈ ຂອບໃຈ ຂອບໃຈ. ໃຈ ໃຫ້ຫຼານເດີ. ນັ້ນຈັກສ່ຽງດວງນະ. ຢ່າໄປປະໝາດເງິນນ້ອຍ. ເອົ້າ ແມ່ນ ຂອບໃຈ. ເອົ້າ ບໍ່ໄດ້ເອົາ ຢອກ ເກົ້າ ບໍ່ແມ່ນເດັກນ້ອຍ ເລກຄວາຍອີກແລ້ວ ເລກຄວາຍອີກແລ້ວ. ແມ່ນ ຄວາຍອີກແລ້ວ 89 ບໍ່ແມ່ນ ໃຫ້ເລກອີກແລ້ວ. ໃຫ້ເລກອີກແລ້ວ. ເອົາກັບກັນເດີບັດນີ້ເດີ. ໂດຍ ມີແມ່ເບິດທຸກຄົນໄດ້ບັດນີ້. ເອົາ ກັບ ກັບ. ໄປໃສມາຢູ່ມື້ອື່ນນະ? ມື້ອື່ນມາ ແຕ່ວ່າມື້ຮືນະບໍ່ໄດ້ມາ. ເອົາ ຊ່າງແກ້ວຊິເມືອແລ້ວບໍ່? ຍັງ. ມື້ອື່ນບໍ່ໄດ້ມາ ມື້ອື່ນມາ. ອື່ນເຮັດຮົ້ວບໍ່ບັດນີ້? ພາລະກິດ ບໍ່ຮູ້ ພາລະກິດຄຸຍກັບບ່າວຈິດກ່ອນ. ແລ້ວລະບໍ່ໂຕນີ້ນະ? ຮຽບຮ້ອຍ. ເອົາ ຍັງບໍ່ໄດ້ປູແຕ່ຫ້ອງນອນ ບໍ່ໄດ້ປູ ປູນອນ. ໂອ້ ກະເບື້ອງນະບໍ່ລຸງ? ບໍ່ ປູ ປູສາດ. ອໍ ນ້ອງຈ້ອຍ. ໂອ້ ເກືອບເພິ່ນລືມໂສ້ງ ລືມໂສ້ງ. ໂອ້ ລືມນ້ອງຈ້ອຍເນາະ ລືມຜົວເນາະ ບໍ່ໄດ້ຂາຍຂີ້ເຫຼົ້າ. ງາມນະພີ່ນ້ອງ ຊ່ຳຊິຢູ່ບາດນີ້ ກວ້າງເນາະ ກວ້າງຂວາງ ໄປຂະໜາດ ເຄື່ອງມືຊ່າງເຕັມອະຍະຢູ່ນີ້. ຄັນມີຄົນມາລັກເດ້ເນາະ ເສຍຖິ້ມຊື່ໆ ຄັນບໍ່ມີຜູ້ເຝົ້າເນາະລຸງ ຕ້ອງມີຜູ້ເຝົ້າເນາະ. ມີຄົນເຝົ້າ ເຮົາກໍອາໄສເພິ່ນ ເພິ່ນນອນຢູ່ນີ້ເນາະລຸງເນາະ. ໃຫຍ່ກວ້າງ ຕົວນີ້ຈະເປັນຫ້ອງນອນ ພຸ້ນຫ້ອງຄົວບໍ່ ເພິ່ນນອນ. ແມ່ນບໍ່? ຕົວໃດຫ້ອງຄົວ? ທາງນັ້ນບໍ່? ມາເບິ່ງເດີ ໄປ ໄປເບິ່ງທາງນັ້ນຊະ. ປິດປະຕູໄວ້. ອ້າວ ວ່າຊິມາເບິ່ງຫ້ອງຄົວທາງນີ້. ໜຸ່ມບອຍເພິ່ນອາບນ້ຳໃຫ້ແມວໂພງ. ຫື ອາບນ້ຳແມວໂພງບໍ່? ເພິ່ນອາບນ້ຳແມວໂພງເພິ່ນ. ໜຸ່ມບອຍຍ້ອງຂ້ອຍວ່າຫຼໍ່ແທ້ມື້ເຊົ້ານີ້ວ່າ. ເອົາແລ້ວ ເອົາແລ້ວຂ້ອຍວ່າ. ທຳມະດານະ ເຈົ້າວ່າ. ທຳມະດາຂ້ອຍວ່າ. ມັນກິນຫຍັງຄືທ້ອງໂຊນແທ້? ອີ່ມ. ກິນຫຍັງ? ກິນເຂົ້າບໍ່? ເລື່ອງອາຫານ ເລື່ອງຫົວອາຫານ. ໄປຍາມຮ້ອນອາບນ້ຳນັ້ນແຫຼະເນາະ. ແມ່ນ. ມັນຍາມໜາວນີ້ ໂອ້ຍ ໂອ້ຍ ຂ້ອຍບໍ່ຢາກສ່ຽງກັບສັດເນາະ. ເບິ່ງ ຫວາຍໜີກ່ອນ. ນີ້ກໍທ່ານລະສັກຢາໄດ້ ສັກຢາກັນຫຍັງ? ກັນບໍ່ວະ? ກັນ ມາແຕ່ໄທອີກ. ບໍ່ລາວບອກວ່າຕ້ອງກັນ ໃຫ້ບໍ່ມາເພິ່ນຍັງຕາຍ. ເພິ່ນເອົາມາເພິ່ນບໍ່ໄດ້ສັກ. ມາເບິ່ງທາງໃນພໍ່ແພດ. ເຮັດລະແນງບໍ່ນີ້? ລະແນງເພິ່ນເອົາໄມ້ 48 ແໜ້ນໃຫຍ່ເນາະ. ໃຫຍ່ແໜ້ນໜາຫັ້ນແຫຼະ ໄມ້ 48 ເນາະ. ລະແນງ ແມ່ນ ແທນ ແທນ ແທນ. ຕັດພາບເຂົ້າທາງໃນບໍ່? ຕັດພາບເຂົ້າທາງໃນ ເຮືອນຄົວ. ສົມມຸດວ່າຊິດັງໄຟບ່ອນໃດນີ້ພໍ່ແພດ? ເປັນຂ້ອຍຈັກ ອັນນີ້ກໍປະຕູ. ບໍ່ຮູ້ຄືກັນນະ. ບໍ່ກ້າດັງຂ້ອຍ ມັນງາມແຮງເນາະ. ງາມແຮງ ຢ້ານຄວັນໄຟຖືກເນາະ. ດັງໄຟຢູ່ນອກພຸ້ນແຫຼະຂ້ອຍ. ຄັນດັງບ່ອນນີ້ບັດ ສົມມຸດຊິເຂົ້ານອນກໍຜ່ານເຕົາໄຟ ປື້ນຕີນອີກເນາະ. ແມ່ນ ຂ້ອຍປູສາດນັ່ງຫຼິ້ນເລີຍຢູ່ນີ້. ໃນກໍເຮັດນອນ ຫ້ອງນອນ ນັ້ນແຫຼະ. ຫັ້ນເດ້ ຈະເປັນຂອງຂ້ອຍນີ້ໄດ໋. ກວ້າງໃຫຍ່ພີ່ນ້ອງເອີຍເນາະ. ຮຽບຮ້ອຍ ໃສ່ລັອກໃສ່ຫຍັງເບິ່ງເດີ. ມືດເດ້ ບອກວ່າໄດ້ ລັອກ ເພິ່ນລັອກຮຽບຮ້ອຍ ລັອກແລ້ວເນາະ. ໂອ້ ແຕ່ດີເນາະ. ແມ່ນ ໄປ ອອກມາພີ້ ໄປ ນີ້ ພີ່ນ້ອງເອີຍ ຈ້າ ຈ້າ ທາງເຮົາກໍຕັດແຈ້ງຢູ່ ນັ້ນ ຮຽບຮ້ອຍທາງນັ້ນກໍເນາະ. ຮຽບຮ້ອຍເທົ່ານັ້ນ. ໂອ້ ຊິກ້າດັງໄຟບໍ່ນ້ອງກະແຕ? ບັດຝົນຕົກເດ້ຊັ້ນ. ອໍ ເອົາໄວ້ເກັບອັນຖ້ວຍເກັບບ່ວງຊື່ໆບໍ່? ເຈົ້າຕ້ອງເກັບເຄື່ອງຄົວ ເພາະວ່າມັນງາມແຮງເນາະ ໄປດັງຄວັນໃສ່ຖືກມັນກໍບໍ່ເປັນແລ້ວ. ຕິດຢູ່ນອກ ແລ້ວກໍຫີ້ຕົວໃນ. ເປັນແນວໃດນ້ອງກະແຕ ຄືໃສ່ສົ້ງຂາດຫັ້ນນະ? ສົ້ງບໍ່ມີບໍ່ ຫຼືວ່າແນວໃດ? ຄືເຫັນໃສ່ສົ້ງຂາດຢູ່ຫັ້ນເນາະ ຫຼືແຕ່ງບໍ່? ແຕ່ງ ສົ້ງແຕ່ງ. ວ່າແລ້ວ ສົ້ງກະລະສົ້ງທີ່ມີສົ້ງແຕ່ງ ອອກແບບໃໝ່. ເວົ້າເຮັດໄປທົ່ວນ້ອງແຕເນາະ. ໂອ້ ຄືຄວັນໄປທາງໃດມາແລ້ວ. ໂອ້ ລຸງແກ້ວໄປເບິ່ງແບບເຮັດຮົ້ວບໍ່ນະ? ເອົາໄປເບິ່ງນຳເພິ່ນ ກ່ອນ ໄປ ໄປ ໄປ. ຕ້ອງໃຫ້ບ່າວບອນແລະໄປເບິ່ງເນາະ ວ່າຮອດໃສຮອດໃສ. ອັນນີ້ກໍມີຫຼັກປູນຢູ່ລະຫວາ ນ້ອງກະແຕ ມັນມີຢູ່ນີ້ກັບຢູ່ຫັ້ນ. ນາງກັບຄອບຄົວ ແມ່ນ ເປັນຂອງເບົາລີເລີຍ. ແມ່ນ ແຕ່ວ່າບ່າວບອນຊິມາເຮັດຕົວນີ້ບັດນີ້. ເຫັນບໍ່ເຫຼັກກະປູ? ຍົກໃຫ້ເບົາລີເລີຍ. ອ້າວ ຊອຍຕົວນັ້ນມັນຄືຊື່ພີ້ຊະເຮີ້ຍ ເວົ້າແລ້ວກໍໄດ້. ດິນມັນອຽງ ດິນມັນອຽງ. ເອີ ຕ້ອງໂຄ້ງມານີ້. ຊື່ຄືຕົວນີ້. ອໍ ດິນມັນອຽງ ຕົວນັ້ນມັນກໍອຽງຄືກັນ ມັນອຽງແບບວ່າ ແບບວ່າຕ້ອງແນພີ້ໄປພຸ້ນແບບນີ້ບໍ່? ເນາະ ຕົວນັ້ນນະ ລັກໂຄດສູງບໍ່? ເພາະວ່າທາງເພິ່ນກະຈົ່ງໄວ້. ຕົວນີ້ຕ້ອງບອກ ນຳເດີ ຕ້ອງແນຂຶ້ນໄປພີ້ເນາະ. ຕົວນີ້ເຮົາເອົາອອກເນາະ ຊ່າງແກ້ວເນາະ ເອົາອອກແລ້ວບັດນີ້ ມັນມີແລ້ວ ມັນຢູ່ແລ້ວ ມັນມີ ບັດນີ້ນະ ທາງແຕ່ເຮົານະຊ່ອຍກັນ ອັນນ່າ ຂົນຂີ້ດິນ. ບໍ່ແລ້ວ ມາເອີ້ນໄດ້ກ້ອຍຊິເທພື້ນ. ພໍດີເລີຍເນາະ. ນັ້ນ ເກືອບໝົດແລ້ວ. ໂອ້ ຊິເທ ພໍດີແລ້ວ ຊິເທພື້ນ. ເອີ ຂຸດມາຕິ ບໍ່ໃຫ້ຊ່ອຍບໍ່? ເອີ ເຮີ້ຍ ເອີຍ ລຸງເອີຍ ຄັນຊ່ອຍກໍຊ່ອຍຈຸເທົ່ານັ້ນແຫຼະ. ຊ່ອຍຈຸ. ເອົາແລ້ວ ຄືວ່າແນວນັ້ນບາດນີ້. ເອົາ ແຕ່ວ່າຢາກ ຊ່ອຍຈຸແມ່ນຂະໜູນບໍ່? ເຫັດປວກກໍໄດ້. ເຫັດປວກມັນແຮງແພງເນາະ ພໍ່ລູກແພດ. ແພງກວ່າ ເຫັດປວກ ຫາຊື້ປວກ ຫາຊື້ຊີ້ນດີກວ່າເດ້ເນາະ. ແມ່ນ. ແຕ່ວ່າມັນຕ່ຳກັບລາວຫົວໂຕສູງນັ້ນເລີຍບໍ່ ເບົານີ້ ແດດເຮົາຫັ້ນນະ. ແມ່ນ ມັນມີຫຼັກອັນນັ້ນ ມີຫຼັກດິນຢູ່. ຫຼັກດິນບໍ່? ຫຼັກດິນເຮົາກໍ ອໍ ເຮົາຕ້ອງເບິ່ງ ໄປ ໄປເບິ່ງ ໄປເບິ່ງກ່ອນ ເພາະວ່າຊິໄດ້ດຳເນີນການເລີຍຫັ້ນນະ ມັນຈັ່ງບໍ່ເຫງົາກັບທາງທີມງານເຮົາເນາະ ກັບທີມງານ. ຢ່າພາວແລ້ວ ຫຼາຍໆ ເມືອປະກັນເດີ ຂ້ອຍເຫງົາໄດ໋ບັດນີ້. ອັນແລກຈັ່ງວ່າຈຶ່ງຫາວິທີຢູ່ນຳກັນຫັ້ນນະ. ແມ່ນໆໆໆ ຫາວິທີຢູ່ນຳກັນຢູ່. ພໍ່ແພດ ມາຢູ່ ມາ. ເອີ ເຈົ້າກໍແລ້ວແລ້ວມື້ອື່ນນະ. ແລ້ວພ້ອມກັນເນາະ. ບໍ່ແລ້ວ ຍັງຢູ່ດອກເນາະ. ຂ້ອຍບໍ່ແລ້ວເລີຍດອກ ຢູ່ແຖວນີ້ ຍັງມີຕໍ່ເນື່ອງເນາະ. ມັນຍັງຫຼາຍມື້. ຍັງເຫຼືອຢູ່. ໃຊ້ບ່າວຈ່ອຍ Channel ເຮົານະ. ສ່ວນໄປທາງນັ້ນເນາະ. ບໍ່ ພໍ່ລູກແພດ ຈັກເດ ເມືອແລ້ວຈັກ ສ່ວນໄປທາງນັ້ນ ອ່ອຍກັນ. ອໍ ຟັງເວົ້ານີ້ ແນໄປນີ້ນີ້ເນາະ. ແມ່ນ ເຈີດ. ໂອ້ ຄັກໆ ເນາະ. ແມ່ນ ແບບ ກວ້າງແຮງ ດິນນ້ອງແຕເນາະ. ກວ້າງ. ດິນເບົາຫຼີບໍ່? ບໍ່ແມ່ນແລ້ວ ເບົາຫຼີຂາຍແຫຼະ. ນັ້ນແຫຼະວ່າດິນເບົາຫຼີບໍ່ຂາຍ. ໂອ້ ຄືກວ້າງແຮງແທ້. ກວ້າງເລີຍ. ຕັ້ງ ໄປສຳພາດເບົາຫຼີໄປ ເຮົາມີຄວາມຮູ້ສຶກແບບໃດ? ເປັນຈັ່ງໃດເອົ້າ? ເປັນຈັ່ງໃດ ອັນເຫັນດິນຕົວເອງກວ້າງແລ້ວ ອັນເຫັນດິນໂຕອື່ນຮອມກັນ ລາຄາໄລ່ເລ່ຍກັນແລ້ວ ຄວາມຮູ້ສຶກຕອນນີ້? ມັນບໍ່ໄດ້ກ່ຽວ ແບບວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກໄດ້ໃຫ້ນ້ອງແຕ ເບົາຫຼີຊິເວົ້າເອົາຫຼາຍມັນກໍບໍ່ເປັນ. ໂດຍ ເຈົ້າເວົ້າເອົາທຶນບໍ່? ວ່າແພງແລ້ວ ເຈົ້າຄວາມຮູ້ສຶກແບບໃດຊະ? ເຮົາ ຄວາມຮູ້ສຶກເຮົາກໍຢ່າເພິ່ນແລ້ວ ເພິ່ນຂຽນຄອມເມັນດ່າເນາະ. ເອີ ແລ້ວເຮັດໄດ້ຈັ່ງວ່າແພງຊະ ກວ້າງກໍໄດ້. ເຈົ້າເພິ່ນບໍ່ໄດ້ຮູ້ເນາະ. ເອົາ ບັດໂຕນັ້ນບັດເຄິ່ງຂອງເຈົ້າ ພະຍາ ມັນດ້ວຍຄວາມຖືກໃຈເດ້ ຖືກໃຈແລ້ວແມ່ນບໍ່ແພງ ຄັນບໍ່ຖືກໃຈລະ ແພງ. ບໍ່ຖືກໃຈບ່ອນໃດຊະອັນນີ້? ບໍ່ຖືກໃຈເພິ່ນ ບໍ່ຖືກໃຈຜູ້ຄອມເມັນ. ຈຳນັ້ນຊື່ ເຈົ້າບໍ່ຖືກໃຈເພິ່ນຊື່ໆ ສາເຫດນະ ດິນນະກວ້າງຢູ່ ແຕ່ເພິ່ນ ເຈົ້ານະບໍ່ຖືກໃຈເພິ່ນ. ແມ່ນ. ເອີ ຢ່າຊະເນາະ. ເວົ້າໝົດ ໂອ້ຍ ຫາຖາມໄວ້ ໂຢ ເຂົາດ່າເບົາຫຼີແລ້ວ. ຂ້ອຍອີ່ຕົນເບົາຫຼີເນາະ. ອີ່ຕົນລາວເປັນຫຍັງ? ໂຢ ຕື່ມເງິນໃຫ້ຂ້ອຍເດີ ຄັນອີ່ຕົນ ຂາຍດິນມັນກວ້າງໆ ແລ້ວພັດ FC ວ່າຂາຍແພງ. ແລ້ວຕື່ມເງິນໃຫ້ຂ້ອຍເດີ ຂາຍ ຢູ່ແຖວລັດຊະດາເຂົາຄືຂາຍແພງເດ້ຊະ. ບໍ່ເດືອດກໍຢ່າເນາະພໍ່ແພດ. ເວົ້າຫຼິ້ນເວົ້າ ເລື່ອງນີ້ ບໍ່ໄດ້ຫຼິ້ນໄດ້ຂ້ອຍ. ໃຫ້ພໍ່ແພດຂັບລົດລົງເບິ່ງນີ້. ບໍ່ໄດ້ ບໍ່ວ່າດອກ ມາທັງຫຍັງ ທັງຊ່າງປາແກ້ວເນາະ. ພໍ່ແພດຊິລອງບໍ່? ບໍ່ ຂ້ອຍບໍ່ລອງເດ້. ເອົາກະແຈຂ້ອຍເຮຍ. ເອົາແລ້ວ ເອົາແລ້ວຢູ່ທົ່ງສົ່ງ. ບໍ່ໄດ້ ຂ້ອຍບໍ່ລອງເດ້. ຮະ? ຂ້ອຍບໍ່ລອງ. ເບິ່ງ ຂ້ອຍຊິບີບລົດໃຫ້ເບິ່ງ ຮຸ່ງບໍ່? ຮຸ່ງເດ້. ເວົ້າຫຍອກພໍ່ແທ້ພີ່ນ້ອງເອີຍ ປັດເຕີ ເປັນແບບນີ້ແລ້ວຮູ້ສຶກອີ່ຕົນບ່າວໂອລິເນາະ. ອີ່ຕົນເລື່ອງໃດ? ເຮົາຖືກດ່າໂດຍທີ່ບໍ່ມີເຫດຜົນ. ໂອ້ຍ ກໍຢ່າເພິ່ນ ຄືເວົ້າລີເວົ້າຫັ້ນແຫຼະ ບາງຄົນກໍເຂົ້າໃຈ ບາງຄົນກໍບໍ່ເຂົ້າໃຈ ກໍອັນນີ້ກໍສຸດແລ້ວແຕ່ເລື່ອງຄວາມພໍໃຈຂອງແຕ່ລະຄົນ. ແມ່ນ. ເຮົາບໍ່ໄດ້ຄິດຫຍັງຫຼາຍ ເຮົາກະ ອ້າວ ສາວມີນາ ສະບາຍດີ. ໂດຍ ສະບາຍດີ. ຢືນຖ້າພະເອກຈິດມາຊວນເມືອບໍ່? ແມ່ນ. ນັ້ນແຫຼະ ຢາກມານຳເນາະ. ໂດຍ. ມື້ໜ້າປ່ອຍລາວມາຜູ້ດຽວ ລາວໄປແວ່ຮ້ານນ້ອຍຮ້ານໃຫຍ່ໄດ໋. ເຈົ້າຕ້ອງ ໄປອີກແລ້ວ ເຮັດໃຫ້ແກ້ເສື້ອອີກແລ້ວຂ້ອຍນະ. ເອົາແລ້ວ ບັກຄິງເຮັດອີກແລ້ວ ຊິບໍ່ໃສ່ເສື້ອຈັກເທື່ອ. ຕັດພາບມາເບິ່ງອັນຊ່າງເຮົາ. ວ່າຊິໃຫ້ລຸງເຂົ້າຫົດນ້ຳຫົດໃນເລີຍ ເອົາເມືອກັນ. ຮະ? ມື້ນີ້ບໍ່? ໂດຍ ໂດຍ. ຮະ ຮະ? ບໍ່ລີຈະຕີຂຶ້ນມາ ອັນ ລຸງ ອັນນັ້ນນີ້ ແຕ່ກະຊິເຜົາຫົດນ້ຳຫົດໃນເມືອບໍ່ມື້ນີ້? ຕີຂຶ້ນມາສູງຊ່ຳນີ້. ເອົາເມືອແລ້ວ ຝາໂຊລາເຊວຫັ້ນໃດ໋. ໂຊລາເຊວ ແລ້ວເອົາພໍດີພຽງຫົວເສົານີ້ລະແນງ. ເບິ່ງ ໄປສຳພາດລຸງກ່ອນໜ້ອຍໜຶ່ງ. ເອົາເລີຍ. ອະທິບາຍງານພັດ. ຮະ ເອົາວ່າໃດ? ອະທິບາຍງານ. ຕີຂຶ້ນມາພຽງນີ້. ໂອ້ ຕີແນງນະບໍ່? ບໍ່ແລ້ວ. ເອົາຂຶ້ນເທິງ. ເອົາຂຶ້ນເທິງພຽງເສົານີ້ ທັງ ໂອ້ ຊິເອົາລົງມາສອງແຜ່ນ. ເອົາລົງມາສອງແຜ່ນ ແລ້ວເອົາບ່ອນປະມານມືເຈົ້າ. ແມ່ນ. ປະມານ 70 ເຊັນ ແມັດໜຶ່ງ. ໂອ້ຍ ແມັດໜຶ່ງກວ້າງ ມັນສູງ 80 ນີ້ກໍໄດ້ 80 70 80 ນີ້. ຄັນມັນແຄບຫຼາຍ ມັນພັດລົມບໍ່ຈັກອອກໄດ໋. ໂອ້ ຫັ້ນແຕ່ຍາກ. ເບົາລີ. ໄປເຕີມນ້ຳມັນບໍ່? ລະແນງມັນກໍໄດ້ຕີໃສ່ຕຶ້ມໆໆ ອັນນັ້ນໂລດແລ້ວເນາະ. ບໍ່ໄດ້ ມັນຈັ່ງແໜ້ນ. ອໍ ເບົາລີ ຊິເອົາລົງມາສອງແຜ່ນ. ແລ້ວເຮົາກໍອົມເອົາ ຕີໃສ່ຕົວນັ້ນເລີຍ ແລ້ວກໍຕີອົມລະແນງລົງມາເລີຍ. ມັນບໍ່ໄດ້ແມ່ນເຮົາຊິຕີແບບເປັນຍາວໆ ລົງ ອັນນີ້ເຮົາຕີໄຂວ້ໄດ້ບໍ່? ອັນໃດ? ຕີອັນໃດ? ໄຂວ້. ຕີລະແນງເຮັດໄຂວ້ເອົາ. ເອີ ເຮັດຕາມໝາກນ້ຳໄດ໋. ໂອ້ ບໍ່ແມ່ນຊິເຮັດຂີ້ລ້າຍໄດ໋. ໂອ້ ເຮັດແບບຫ້ອງນ້ຳໄດ໋. ເອີ ເບິ່ງແດ່ ທາງຕໍ່ເຮັດແບບນັ້ນນີ້ ເຮົາເມືອຫາຍນ້ຳ. ຕ້ອງໄປຖາມລຸງຄຳດີແບບນີ້ ຄັນຊິເຮັດງາມແຮງນະ. ເຂົ້າໃຈລະ ຂ້ອຍເຂົ້າໃຈລະ ເຂົ້າໃຈລະ ເຂົ້າໃຈລະ. ຖ້າວ່າເຮັດແບບນັ້ນຕາມໝາກນ້ຳນະ ປະມານແມັດໜຶ່ງກໍໄດ້. ຂ້ອຍຊິຖາມລຸງຄຳດີ ເຮັດໃຫ້ໃຜເຮືອນຫຼັງນີ້. ຂ້ອຍວ່າ 80 ນີ້ພໍດີງາມ. ເພິ່ນຢາກໄດ້ກວ້າງໆ ເພິ່ນຢາກໄດ້. ເອົາ ພີ່ນ້ອງເອີຍ ຄລິບນີ້ກໍຍາວພໍສົມຄວນ ເຮັດຕາໝາກນ້ຳ. ຄລິບນີ້ຈົບຄລິບກ່ອນ ພີ່ນ້ອງເອີຍ.